ພໍ່ແມ່ພີ່ນ້ອງ ເຮົາຫຼັງຈາກທີ່ຈົບງານເນາະ ພໍ່ເຖົ້າເພິ່ນກໍໄດ້ຈ່າຍເງິນໃຫ້ ຊຳລະເງິນໃຫ້ແລ້ວເນາະ ເປັນແສນ. ໂອ້ຍ ເນາະ ຈຳເປັນມື້ອື່ນເປັນແສນ. ເອົາ ພີ່ນ້ອງ ວ່າຊິເອົາຕອນງາຍໃຫ້ມັນແລ້ວເນາະ ຕອນບ່າຍໃຫ້ມັນແລ້ວ ພີ່ນ້ອງເອີຍ. ໄຖລົງຍາກຫຼາຍເນາະ ໂຕເປັນຂີ້ຕົມນະ ໄຖຍາກຫຼາຍ ພີ່ນ້ອງເອີຍ. ໂຕເປັນຂີ້ຕົມໄຖຍາກຫຼາຍ ກໍເລີຍສ່ຽວປ່ຽນເນາະ ສ່ຽວຜູ້ໜຶ່ງເພິ່ນມາຊ່ອຍເນາະ ມາຈາກກຸງເທບ ມື້ປ່ວຍແຫຼະພີ່ນ້ອງ ເພິ່ນຍ່າງເພິ່ນຫຍັງ. ລອບນີ້ໃຫ້ມັນແລ້ວພີ່ນ້ອງເອີຍ ລອບທ່ຽງເນາະ ລົງທ່ຽງແລ້ວ ມັນບໍ່ລົງພີ່ນ້ອງເອີຍ ກໍເລີຍວ່າເອົາຂຽດ ເອົາຂຽດນຳພີ່ນ້ອງ ຂຽດໃນຂີ້ໄຖໂຄດຫຼາຍເລີຍ ມີຕົວໃຫຍ່ ບອກກ້ອງວ່າຊິເກັບໄປປີ້ງເນາະ ໄປປີ້ງ ໄປຍ່າງໃຫ້ລູກສາວກິນຕອນແລງ. ໄດ້ປົ່ນໄດ້ແຈ່ວຢູ່ພີ່ນ້ອງເອີຍ ຍາມໄຮ່ຍາມນາກໍໄດ້ ໂອເຄຫຼາຍຢູ່ດອກເນາະ. ວ່ານາລາວມັນ ເຂົາເຈົ້າເອົາລົດໃຫຍ່ມາໄຖແລ້ວມັນຮ່ອງໃຫຍ່ພີ່ນ້ອງ ເວລາຄາດມັນຄາດບໍ່ລົງເນາະ. ປົກກະຕິເຂົາຕ້ອງປັ່ນເອົາເລີຍເນາະ ຕ້ອງປັ່ນເອົາເລີຍ. ອັນນັ້ນເປັນຜູ້ປ່ວຍຕິດຕຽງ ອັນນັ້ນຜູ້ປ່ວຍຕິດຕຽງເພິ່ນມາຊ່ອຍພີ່ນ້ອງເອີຍ. ນີ້ແຫຼະພີ່ນ້ອງ ມັນຄອງໃຫຍ່ ບັດນີ້ເຂົາໄຖນະ ແຕ່ວ່າເຮົາບໍ່ມີຫຍັງເຮັດ ເຮົາກໍຕ້ອງມາພີ່ນ້ອງ ຫາເງິນຊະກ່ອນ ເຂົາຈ້າງເທົ່າໃດກໍເອົາເນາະ. ອັນນີ້ລາຄາເໝົາເນາະ 600,000 ບໍ່ພີ່ນ້ອງ ນ້ຳມູກນ້ຳມັນເຂົາ ມັນບໍ່ມີຫຍັງເຮັດກໍເລີຍມານະ. ບາງຄົນກໍວ່າຖືກເນາະ ແຕ່ເຮົາບໍ່ມີຫຍັງເຮັດ ເຮົາກໍເຮັດໄປກ່ອນນະພີ່ນ້ອງເອີຍເນາະ. ແນມເບິ່ງຂຽດນຳເດີພີ່ນ້ອງ ເພາະວ່າກໍຢາກໄດ້ຂຽດໄດ້ຫຍັງມາປີ້ງເນາະ. ເອົາໃຫ້ມັນແລ້ວມື້ນີ້ແຫຼະ ມື້ດຽວຈົບເລີຍເນາະ ສອງຄັນ ນ້ຳມູກນ້ຳມັນເຂົາພີ່ນ້ອງເອີຍ. ກໍໄຖໃຫ້ເຂົາເຈົ້າລະອຽດແດ່ຈັກໜ່ອຍ ເອີ້ນຄາດໃຫ້ເຂົາເຈົ້າລະອຽດຈັກໜ່ອຍ ເພາະວ່າເທື່ອໜ້າເທື່ອໃນເພິ່ນຊິໄດ້ຈ້າງເຮົາອີກເນາະພີ່ນ້ອງເນາະ. ບໍລິການລູກຄ້າໃຫ້ດີໆຈັກໜ່ອຍນະ. ປີນີ້ເພິ່ນຊິຢອດເອົາ ເພິ່ນວ່າແຕ່ລະປີລາວໃຫ້ຄົນອື່ນເຮັດພີ່ນ້ອງເອີຍ ໃຫ້ຄົນອື່ນເຮັດເນາະ ແລ້ວເຂົາບໍ່ເບິ່ງພວກຄັນນອກຄັນນາລາວເນາະ. ອັນນີ້ຜູ້ປ່ວຍຕິດຕຽງເນາະພີ່ນ້ອງເນາະ ຜູ້ປ່ວຍຕິດຕຽງ ເພິ່ນມາຊ່ອຍ. ໂອ້ ມືສະໝັງເອີຍ ມືສະໝັງ ມັນກໍເຈັບກະໂຕພີ່ນ້ອງ ມັນກໍຢາກມາຊ່ອຍໝູ່ເນາະ. ມື້ເຊົ້ານີ້ບໍ່ກ້າໄປຊວນມັນ ຢ້ານແມ່ເຖົ້າເພິ່ນວ່າຊວນລູກເຂີຍເຮັດເຈັບເຊັດຫຍັງ ມັນບໍ່ທັນເຊົາອັນນັ້ນນະພີ່ນ້ອງ ເພາະວ່າລົດຊົນມາເດ້ ຫວ່າງເກືອບສີ່ມື້ເລີຍ ມາຍ່າງຢູ່ເຮືອນສອງມື້ພີ່ນ້ອງເອີຍ ຄືບ່າວກ້ອງໄປຖ່າຍນັ້ນແຫຼະ. ມື້ນີ້ຟື້ນໂຕມາກໍມາຊ່ອຍສ່ຽວ ມັນຢາກຊ່ອຍເນາະ ເພິ່ນກໍໄດ້. ນີ້ແຫຼະນ້ຳໃຈໝູ່ຄູ່ພີ່ນ້ອງເນາະ ຫາໃສບໍ່ໄດ້ດອກເນາະ ນອກຈາກ ອຸ້ຍ ຂຽດ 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 ຂຽດນ້ອຍພີ່ນ້ອງ ພໍໄດ້ປີ້ງ. ຊ່າງມັນນີ້ ຊ່ຳນີ້ແຫຼະພີ່ນ້ອງເອີຍ. ໝູ່ເພິ່ນເຮັດ ໂຕນີ້ມັນຄອງໄຖເຂົາເຈົ້າ ມັນເປັນຄອງໄຖເກົ່າພີ່ນ້ອງ ມັນເລີຍຄາດລົງຍາກເນາະ. ເອົາ ດຽວຈັ່ງໄປເບິ່ງນຳກັນພີ່ນ້ອງ ຕອນໃກ້ໆແລ້ວເນາະ ເຮົາຈັ່ງສະຫຼຸບນຳກັນວ່າມື້ນີ້ຊິຂໍເພິ່ນຈັກໜ້ອຍແຫຼະເນາະ ເພາະວ່າມັນຄາດບໍ່ລົງເນາະ. ຂໍກໍຂໍບໍ່ເທົ່າດອກ ເພິ່ນຊິໃຫ້ບໍ່ເນາະ ເພິ່ນຊື້ນ້ຳຊື້ໃນມາໃຫ້ກິນ ນ້ຳສົ້ມນ້ຳຫວານເນາະພີ່ນ້ອງເນາະ ຢູ່ແຈພຸ້ນ. ຄິດວ່າໃຫ້ມັນແລ້ວ ມັນເຫຼືອໄຮ່ບໍ່ໃຫຍ່ນະພີ່ນ້ອງນີ້ ຕອນງາຍນະຊິແລ້ວເນາະ ເພາະວ່າມື້ນີ້ກໍລົມບໍ່ມີເລີຍ. ດີແຕ່ມີງານຈ້າງພີ່ນ້ອງ ບ່າວກ້ອງກໍຊິບໍລິການລູກຄ້າໃຫ້ດີໆແຫຼະເນາະ ກັບທີມງານ ໝູ່ຄູ່ກໍມາຊ່ອຍແຫຼະ ກໍວ່າໂອເຄ ຊ່ອຍເຫຼືອກັນໄປເນາະ. ມື້ແລງກໍຊື້ນ້ຳຊື້ໃນໃຫ້ເພິ່ນກິນນີ້ແຫຼະພີ່ນ້ອງເອີຍ ບ່າວກ້ອງກໍໄດ້ ເຂົາມືອາຊີບນີ້. ເມື່ອຍລະພໍເດີເວີຍ ເມື່ອຍລະພໍເດີ ເມື່ອຍລະພໍເດີ ບໍ່ມີເງິນຮັກສາເດີເວີຍ. ເອົາ ພີ່ນ້ອງເອີຍ ພໍແລ້ວເວີຍ ພໍແລ້ວເວີຍ. ຄັກຫຼາຍເນາະພີ່ນ້ອງ ງານເໝົາກໍໄດ້ ນ້ຳມັນເຂົາ ເຂົາກໍຢາກເບິດຫຼາຍ. ເພິ່ນບອກວ່າພໍແລ້ວພີ່ນ້ອງເອີຍ. ສ່ຽວຄົນນີ້ຮັບງານມາເນາະ ກໍມາບອກບ່າວກ້ອງ ບ່າວກ້ອງກໍມາກັບສອງຄົນທີແລກອະ ສ່ຽວຄົນນີ້ບໍ່ຮູ້ວ່າຕົງນີ້ເຊົ້ານີ້ ອັນນັ້ນກໍຢ້ານເພິ່ນເມື່ອຍ. ພໍແລ້ວເວີຍ ພໍແລ້ວ. ງານລະອຽດຫຼາຍພີ່ນ້ອງ ເພາະວ່າງານເໝົາເຮົາກໍເລັ່ງແດ່ຈັກໜ່ອຍເນາະ ແຕ່ວ່າເກັບຄຸນນະພາບໃຫ້ເຂົາເຈົ້າ ງານລະອຽດຕົວໃດກໍໄດ້ ເພື່ອປີໜ້າປີຮືໃຫ້ເຂົາເຈົ້າໃຊ້ອີກເນາະ. ລາວມີນາສາມທົ່ງພີ່ນ້ອງເອີຍ ອັນນີ້ລາວກໍເພິ່ງຊື້ໄປເນາະ. ເອົາພີ່ນ້ອງ ໂອເຄເນາະ ດຽວຕິດຕາມເບິ່ງຕອນແລງນຳກັນວ່າ ສະຫຼຸບວ່າຊິໄດ້ຈັກບາດນະ ວ່າລາວຊິໃຫ້ເຕີມໃຫ້ເພີ່ມບໍ່ຈັກໜ່ອຍເນາະ. ໂອເຄພີ່ນ້ອງເອີຍ ແຮງພີ່ນ້ອງເອີຍ ຈັກໜ່ອຍຊິພາກັນຕໍ່ເນາະ ໜ້າຊິຈົບຕອນບ່າຍໆນີ້ແຫຼະເນາະ. ຫັກກິນສົ້ມ ອັນນີ້ຜູ້ບ່າວເດ້ ຜູ້ແນວເອີຍ ຜູ້ບ່າວບໍ່ເຈົ້າ? ໂອ້ ຍັງໂສດ ຍັງໂສດ ຜູ້ບ່າວ ອັນ ກຳແພດົງ ກຳແພດົງ ກຳແພນາ ກຳແພໃຫຍ່ເນາະ ກຳແພ ກຳແພນ້ອຍ ກຳແພໃຫຍ່ ກຳແພດົງ ເບິດເທົ່ານີ້ບໍ່? ສາມກຳແພນີ້ບໍ່ຢູ່ນີ້ ເບິດແລ້ວບໍ່? ຄຳເຟືອງ ຄຳເຟືອງອີກບໍ່? ໂອ້ ຄຳເຟືອງອີກ. ອັນນີ້ເດ້ ຄຳໃໝ່ບໍ່ນີ້? ບ້ານໃໝ່ ໂອ້ ບ້ານໃໝ່ວ່າ ຄຳໃໝ່. ເອົາ ພີ່ນ້ອງ ດຽວຈັ່ງຕິດຕາມເບິ່ງນຳກັນເນາະ ວ່າຊິຈົບຕອນໃດເນາະ ມື້ນີ້ເນາະ. ກຳລັງພາກັນໄປກິນເຂົ້າທ່ຽງມາພີ່ນ້ອງ ແລ້ວກໍຊິມາພັກງ່າຍຢູ່ນີ້ຄາວໜຶ່ງເນາະ ກໍຊິຕໍ່ ເຫຼືອບໍ່ຫຼາຍໄຮ່ນະນີ້ ໃຫ້ລາວຊື້ນ້ຳມັນມາໃຫ້ເລີຍເດ້. ກໍບອກລະ ພໍ່ເຖົ້າຈົ່ມຢູ່ ຫາມຶງ ເຂົາວ່າ ໄຖນາອີ່ຫຍັງເກາະ ຖົງບັກໃຫຍ່ ຊື້ນ້ຳມັນໄປໃຫ້ເຂົາ 3 ລິດແລ້ວ. ໂອ້ຍເນາະ ເອົາ ພີ່ນ້ອງ ໂອເຄເນາະ ພີ່ນ້ອງເນາະ ດຽວຕິດຕາມເບິ່ງນຳກັນເນາະ ວ່າການຄາດນາໄຖນາເຮົານີ້ ມັນບໍ່ມີວຽກອີ່ຫຼີເນາະ ກໍເລີຍໄດ້ພາກັນມາເນາະ ພີ່ນ້ອງເນາະ. ປະຢັດແດ່ເນາະ. ນ້ອງ ທຸພາໃກ້ຊິແລ້ວແລ້ວແຫຼະ ເຫຼືອສອງໄຮ່ເນາະ ໃນເວລາປະມານບ່າຍ 3 ນີ້ພີ່ນ້ອງ ໃນຕອນນີ້ເນາະ ຖືວ່າຄ່ອຍໆຄາດໄປເນາະ ພີ່ນ້ອງເນາະ. ທາງນັ້ນພໍ່ເຖົ້າເພິ່ນມາກຳລັງຊິຢອດເຂົ້າ ແລ້ວກໍເພິ່ນຊື້ນ້ຳມັນມາເຕີມນຳເນາະ ພີ່ນ້ອງເນາະ. ໂອ້ ພາກັນພັກກ່ອນ ບໍ່ໄຫວ. ຮະ? ເອີຍ ມາ ມາ ພີ່ນ້ອງມາ ງານເໝົາ ງານເໝົານີ້ ງານເໝົາ ຈັກເໝົາຖືກບໍ່ຖືກ ຫຼືຈັ່ງໃດເດີພີ່ນ້ອງເອີຍ ແຕ່ວ່າຊ່ອຍເຫຼືອກັນນຳເນາະ. ນີ້ ທາງນີ້ກໍເປັນພໍ່ເຖົ້າເນາະ ສ່ຽວພໍ່ເຖົ້າຂອງບ່າວກ້ອງເນາະ ກະຕ່າງມາຊ່ອຍເພິ່ນນຳເນາະ. ນີ້ງານເໝົາ ເລັ່ງເລີຍ ຈົບມື້ດຽວນະພີ່ນ້ອງເອີຍເນາະ ງານຈົບມື້ດຽວເນາະ. ຖ້າວ່າເອົາຈິງໆຈັງໆ ກະຊິແລ້ວເຊົ້າດຽວເນາະ. ໂອ້ຍ ແຕ່ແມ່ນມັນຄັກຂະໜາດ ສ່ຽວກໍໄດ້ ບໍ່ໄດ້ກິນສິ່ງອັນນັ້ນເດີພີ່ນ້ອງເດີ. ເຮົາສອງຄົນນີ້ບໍ່ມີກ່ຽວກັບສິ່ງເສບຕິດເນາະ ຄືບໍລິສຸດເລີຍ. ຢາໂສບຢາສູບກໍບໍ່ໄດ້ໄປຫຍຸ້ງເນາະ ຄືວ່າເຮົາປອດເລີຍເນາະ ຮັບປະກັນໄດ້ເລີຍເນາະພີ່ນ້ອງເນາະ. ຫຼືວ່າພີ່ນ້ອງທາງບ້ານເຮົາເນາະ ຖ້າເຫັນເນາະ ຄິດຢາກຈ້າງຢາກຫຍັງ ຮັບໄຖເບິດພີ່ນ້ອງເອີຍ ຈົບນຳຊຸມເຮົາ. ຢາກຢອດກໍຊິຢອດໃຫ້ ຢາກຫວ່ານກໍຊິຫວ່ານໃຫ້ນະເນາະ ຫາໃຫ້ໄດ້ເບິດເລີຍແຫຼະເນາະ. ນີ້ແຫຼະ ເອົາ ຊິຈົບງານແລ້ວພີ່ນ້ອງ ເຫຼືອໄຮ່ນີ້ ແລ້ວກໍໄຮ່ນີ້ ບໍ່ກ້ອງ ມັນໜຽວພີ່ນ້ອງ ເພິ່ນເອົາລົດໄຖໃຫຍ່ໄຖ ແລ້ວກໍຝົນຕົກມາພໍດີເນາະ ເພາະວ່າສ່ຽວເຮັດຮຽບຮ້ອຍນະ ທາງນັ້ນກໍໄດ້ ໃຫ້ມັນຈັດການໄປເລີຍເນາະ. ພໍ່ເຖົ້າເຂົາເຈົ້າກໍຊິຢອດຄົນດຽວລາວ ເພາະວ່າເຄື່ອງຢອດກໍບໍ່ໄດ້ຍາກນະພີ່ນ້ອງເນາະ ເຄື່ອງຢອດກໍໄດ້. ນີ້ ດຽວໃຫ້ສ່ຽວຈັດການກ່ອນເນາະ ຖືວ່າອາດຊິແລ້ວມື້ນີ້. ດຽວສະຫຼຸບເບິ່ງວ່າເພິ່ນກໍຊິໃຫ້ປະມານນີ້ແຫຼະພີ່ນ້ອງ 600,000 ເນາະ 600,000 ກີບເບິດນີ້. ນ້ຳມັນເພິ່ນປະມານ 6 ລິດເນາະ ຄັນລະ 3 ລິດ ຄືເຮົາສອງຄົນ ເຮົາອອກແຕ່ເຫື່ອແຕ່ແຮງເນາະພີ່ນ້ອງເນາະ. ໂອ້ ງານເໝົາເນາະພີ່ນ້ອງເນາະ. ນີ້ໃຫ້ສ່ຽວຈັດການເລີຍ. ມຶງລົງມາຄາດພຸ້ນ ມຶງລົງມາຄາດພຸ້ນ. ໂຄດເລິກໂຄດໜຽວເອ ໂອ້ຍ ພໍ່ເຖົ້າເຮັດເສັ້ນແຫຼະ. ຫາກິນນ້ຳກິນໃນກ່ອນໄດ໋. ອັນນີ້ມັນເປັນຫຼຸມເປັນບໍ່ ບໍ່ກ້ອງກະເຮັດສ່ຳທີ່ເຮັດໄດ້ເນາະພີ່ນ້ອງເນາະ. ວ່າໂອເຄຢູ່ດອກ ເຮັດສ່ຳນີ້ກະຍັງວ່າເພິ່ນຢອດເອົາພີ່ນ້ອງ ມັນບໍ່ໄດ້ຍາກເນາະ. ດຽວຊິໄປເບິ່ງການຢອດຂອງເພິ່ນເນາະພີ່ນ້ອງເນາະ ວ່າເປັນແນວໃດເນາະ. ເພາະວ່າທາງສ່ວນມາກຢອດເຂົ້າຢອດນ້ຳເຫັນແຕ່ທາງໄທເນາະ ທາງລາວເຮົາກໍຄ່ອຍຂະຫຍັບຂະຫຍາຍການເຮັດນາຄືກັນເນາະ ກໍຄືການທົນ ຫຍັງເຂົາເອີ້ນ ທົດເວລາບໍ່ ຫຼືຈັ່ງໃດ ເອີ້ນຈັ່ງໃດພີ່ນ້ອງ ມັນໄວນະ ບໍ່ຢາກດຳ ບໍ່ຢາກເສຍເວລາ ບໍ່ຢາກເສຍເງິນເພີ່ມນະ ເພາະວ່າຢອດກໍເຮັດໄດ້ເລີຍເນາະ ເວົ້າແລ້ວກໍໄດ້ ເຮັດໄດ້ເລີຍເນາະ. ນີ້ພໍ່ເຖົ້າລາວກໍຊິຢອດເຂົ້າ ດຽວເຮົາຈັ່ງໄປເບິ່ງການຢອດເຂົ້າອີກຄລິບໜຶ່ງເນາະພີ່ນ້ອງເນາະ ຈັ່ງຕິດຕາມເບິ່ງບ່າວກ້ອງນຳກັນພີ່ນ້ອງເອີຍ ວ່າຊິເປັນແນວໃດ. ແຕ່ວ່າມື້ແລງສະຫຼຸບວ່າມື້ນີ້ເຮົາມາເໝົາຊິໄດ້ເທົ່າໃດ ຈັກເປັນເງິນບາດຈັກບາດເນາະພີ່ນ້ອງເນາະ ສຳລັບອັນຊິຖືກຫຼືຊິແພງເນາະ ເພາະວ່າມັນກະບ້ານເຮົາຫັ້ນນະພີ່ນ້ອງ ຄຳວ່າບ້ານເຮົາ ມັນອິນຕົວະ ມັນກິນໃຈຕົວະ ຄຳວ່າບ້ານເຮົານະພີ່ນ້ອງເນາະ. ໂອ້ຍ ເອົາ ໂອເຄພີ່ນ້ອງ ມາ ດຽວຊິເອົາມາກິນເຂົ້າ ເອີຍ ມາກິນນ້ຳນຳກັນ ວ່າຊິໃຫ້ມັນໄຖຕົວນີ້ ເອີຍ ໃຫ້ມັນຄາດຕົວນີ້ພີ່ນ້ອງເອີຍ ເມື່ອຍແຮງຫຼາຍ. ທາງນັ້ນເຂົາໄຖໄມ້ທາງນັ້ນນະ ທາງນີ້ມັນອັນນັ້ນຫຼາຍ ມັນກໍເລີຍແບບ ມັນຍັງບໍ່ປານໃດນະພີ່ນ້ອງ ມັນບໍ່ລົງເນາະ ຄາດມັນບໍ່ລົງ ເພາະວ່າກ້ອນຂີ້ໄຖເຮົາພົນລະບ້ານ ເພາະວ່າຄາດຂອງມັນກະ ຄາດມັນຕ່ຳນະພີ່ນ້ອງ ເຄື່ອງມັນກໍຍັງແຮງ ລົດນະເຂົາເຈົ້າເປັນລົດໄທບໍ ເຂົາບອກວ່າມັນເປັນລົດຈີນນະ ເຄື່ອງຈີນນະ ມັນເລີຍບໍ່ຢາກແຮງດຽວນີ້ນະເນາະ. ແຕ່ວ່າເຮົາກໍຕ້ອງໄດ້ເຮັດໄປນະພີ່ນ້ອງຄັບ ຕາມອັນລົດເຮົາ ເຮົາມີສ່ຳນີ້ ເຮົາຈ້າງ ເພິ່ນຈ້າງເຮົາມາເຮັດສ່ຳນີ້ ປະມານນີ້ ເຮົາກໍເຮັດໄປປະມານນີ້ພີ່ນ້ອງ. ດຽວໃຫ້ສ່ຽວເພິ່ນຄາດສາກ່ອນເນາະ ເຮົາກໍເມື່ອຍແຮງແຫຼະເນາະ ກະໄລ່ເລ່ຍກັນກະໄຮ່ຕໍ່ໄຮ່ຫັ້ນແຫຼະເນາະພີ່ນ້ອງເນາະ ໄຮ່ຕໍ່ໄຮ່. ຖ້າວ່າມັນໄຖໃໝ່ ໄຖໃໝ່ແລ້ວມັນຄາດລົງເລັວພີ່ນ້ອງ ຖືວ່າຊິເປັນຂີ້ຕົມເປັນຫຍັງກໍຊ່າງເນາະ ແຕ່ວ່າເຮົາໄດ້ໄຖແລ້ວ ເຮົາໄດ້ຄາດເລີຍ ຫຼືໄດ້ປັ່ນເລີຍ ປົກກະຕິລາວຕ້ອງປັ່ນເລີຍແຫຼະເນາະ ພໍ່ເຖົ້າລາວ ເງິນລາວບໍ່ເຖິງເນາະ ກໍໄດ້ແຕ່ໄຖ ຖ້າວ່າປັ່ນກໍອີກລາຄາໜຶ່ງ ບໍ່ຮູ້ວ່າເຂົາເຈົ້າຄິດນຳໄຮ່ຈັກບາດ ໄລ່ເທົ່າໃດເນາະພີ່ນ້ອງເນາະ ໄລ່ຈັກກີບ ຈັກພັນກີບເນາະ. ເອົາ ພີ່ນ້ອງ ໂອເຄເນາະ ດຽວຈັ່ງເບິ່ງສະຫຼຸບເບິ່ງຕອນແລງນຳກັນເນາະ. ໂອເຄພີ່ນ້ອງ ຄືວ່າມື້ນີ້ຈົບງານແລ້ວເນາະ ຈົບງານແລ້ວມື້ນີ້ ງານເໝົາໄຖ ເອີຍ ບໍ່ແມ່ນ ງານເໝົາຄາດເນາະ ຄາດນາປະມານເຮັກຕາ ເຮັກຕາກວ່າພຸ້ນແຫຼະ ຄິດວ່ານະ ຈັກຖືກຈັກແພງລະພີ່ນ້ອງເອີຍ 600,000 ກີບເນາະ ຈັກຖືກຈັກແພງແຫຼະ 1,000 ບາດ 1,000 ບາດນະ ສອງຄົນເນາະ ເງິນໄທ ເງິນໄທກໍປະມານສ່ຳນັ້ນແຫຼະພີ່ນ້ອງ ບໍ່ຄຸ້ມນີ້ ມື້ 1,000 ບາດ ສອງຄົນ ຄຸ້ມບໍ່ຄຸ້ມກະໄດ້ເຮັດໄປແລ້ວເນາະ ມັນບໍ່ມີຫຍັງເຮັດ ບໍ່ມີຫຍັງ ບ້ານເຮົານະພີ່ນ້ອງ ກໍຕ້ອງດຸເອົາ ຂະຫຍັນເອົາ ພໍໄດ້ຊື້ຜົງຊູລົດແປ້ງນົວກໍໂອເຄແລ້ວເນາະ ເຮົາບໍ່ແມ່ນຫຍັງ ຄ່າກິນແຄ່ແຕ່ລະມື້ມັນອອກໄປຕະຫຼອດເນາະ ບໍ່ຫາເຂົ້າມາກໍບໍ່ມີ ອອກຢ່າງດຽວກໍເບິດ ຈັກໜ້ອຍວົນວຽນໄປກໍໄປເຮັດວຽກເຮັດງານຄືເກົ່າເນາະ. ເອົ້າ ມື້ນີ້ກະຈົບຢ່າງດີເນາະ ປະມານບ່າຍ 3 ເນາະ 3 ໂມງແລງນະພີ່ນ້ອງ. ໂອ້ ຜູ້ໃດລະ ໄວລຸ້ນ ໄວລຸ້ນຂີ່ໄກ່ ເດັກນ້ອຍ ພວກພີ່ນ້ອງເອີຍ ພວກພາກັນມາຫຼິ້ນ ໂອ້ຍ ມ່ວນເລີຍເດັກນ້ອຍ. ແນມມັນທາງພຸ້ນກໍເປັນເຂົາເປັນຫຍັງ ພີ່ນ້ອງເບິ່ງຕິພຸ້ນ ເຫັນບໍ່ ໄກໆພຸ້ນ ເປັນເຂົາເປັນຫຍັງເດ້. ນີ້ແຫຼະພີ່ນ້ອງ ມື້ນີ້ກໍປະມານນີ້ ຈົບງານການຮັບຈ້າງໄຖ ເອີຍ ຄາດນາເຂົາເຈົ້າເນາະ ເພາະເຂົາເຈົ້າຈ້າງລົດໃຫຍ່ໄຖເນາະ. ເຮົາກໍຊິຈົບປະມານນີ້ແຫຼະ ຈັກໜ້ອຍກໍຊິປ່ຽນລໍ້ລົດ ຢາງລົດ ແລ້ວກໍຊິກັບ ຂອງເພິ່ນບໍ່ຄ່ອຍເປືອງນ້ຳມົງນ້ຳມັນດອກ ອັນນີ້ຂອງແທ້ເນາະ ໃຫ້ແຕ່ລາວຊື້ນ້ຳມັນມາເຕີມໃຫ້ ນ້ຳມັນ ໂອ້ ຈົນຊິເຕັມຖັງ. ມັນເອົາຕົກປາ ຊື້ມັນເລີຍ. ອັນນີ້ທ່ານຜູ້ຊົມ ອັນນີ້ນະ ເພິ່ນຊ່ວຍກັນບໍ່ເດ້ ເພິ່ນມາອັນນັ້ນດູງານເດ້ ຈ່າຍເງິນເດ້. ໂອ້ຍ ອັນເຈົ້ານາຍມາເຊັກງານ ເຈົ້ານາຍເພິ່ນມາເຊັກງານ ບໍ່ຜ່ານໄປໄດ້ດອກ ຂອງພໍ່ເຖົ້າຊື່ດອກ. ກູກໍເພິ່ງກົນນະ ມືໄຄໝົດນີ້ ໜ້າກໍໄຄໝົດນະ. ເອົາ ໂອເຄພີ່ນ້ອງ ຝາກຕິດຕາມບ່າວກ້ອງນຳແດ່ເດີ. ເຂົາເຈົ້າເສິກຢ້ານ ເຂົາເຈົ້າເສິກ ບ້ານເຮົາ ວິຖີບ້ານເຮົາ ການທຳມາຫາກິນຢູ່ແບບນີ້ແຫຼະພີ່ນ້ອງເອີຍ. ບ້ານເຮົາກໍໄດ້ ຍາມໄຮ່ຍາມນາ ລະດູການລົງນາ ເຂົາເຈົ້າກໍລົງໄຮ່ລົງນາ. ບາງຄົນປີນີ້ທຶນແຮງ ແຮງບໍ່ພໍເນາະ ກໍຄືແນວນີ້ແຫຼະ ທັງຫວ່ານທັງຢອດ ບາງຄົນກໍໄດ້ເນາະ. ເອົາ ໂອເຄພີ່ນ້ອງ ປະມານນີ້ເນາະ ພໍ່ແມ່ພີ່ນ້ອງ. ອັນເຮົາຫຼັງຈາກທີ່ຈົບງານເນາະ ພໍ່ເຖົ້າເພິ່ນກໍໄດ້ຈ່າຍເງິນໃຫ້ ຊຳລະເງິນໃຫ້ແລ້ວເນາະ ເປັນແສນ. ໂອ້ຍ ເນາະ ເປັນໝື່ນເປັນແສນ ພໍໄດ້ກິນພີ່ນ້ອງເອີຍ. ພໍ່ເຖົ້າຊ່ອຍຊີວິດແລ້ວ ໄດ້ປະມານຮອດທິດບໍ່ວະ? ມື້ແລງນີ້ເບິດນະ ສົງໄສນີ້ນະ ມື້ແລງໝົດ. ເອີຍ ມື້ແລງຄືເບິດ ໄດ້ເບຍຜູ້ລະລັງເລີຍເດ້. ພໍ່ເຖົ້າລາວຢອດ ອັນນີ້ເປັນເຂົ້າ ເຂົ້າເມັດໃຫຍ່ບໍ່ນີ້? ເຂົ້າອີ່ກ້ອມ ເຂົ້າອີ່ກ້ອມ. ນີ້ເຂົ້າລາຄາແພງຢູ່ເມືອງລາວ. ແມ່ເຮົາຢາກໄດ້ໂຕນີ້ ໝື່ນລະແສນປາຍພຸ້ນໃດ໋. ນີ້ເດ້ ໂອ້ ຄັກແລ້ວ. ປີໜຶ່ງເຮັດໄດ້ຫຼາຍ. ເຖົ້າແລ້ວຊິເອົາເງິນປີໜ້ານີ້. ໄດ້ 60 ໂຍ ບາຍແລ້ວ. ບໍ່ໄດ້ແບ່ງໃຫ້ໃຜ ບໍ່ໄດ້ປັນໃຫ້ໃຜອີກ. ເອີ ແບ່ງໃຜ ຕ້ອງຊິເອົາ ດຽວຂ້ອຍມາປັນໃຫ້ເດີພໍ່ເຖົ້າເດີ. ເອີ ຢ່າໄປເອີ້ນໃຜອີກ ຈວດໃຫ້ຢ່າງດຽວເລີຍ. ລົດ ອັນລົດເຈົ້າໄດ້ຊະ? ລົດເຮົາກໍມີນະ. ເຮັດບໍ່ໄຫວຄົນດຽວ. ເອີ ຂອງເກົ່າມັນບໍ່ຢູ່ເນາະ. ເຂົາເຈົ້າຊິມາບໍ່? ຈັກແຫຼະ ຈັກເຂົາຊິມາມື້ໃດ. ໂອ້ ເຂົາເຈົ້າຢູ່ທາງນັ້ນສະບາຍ ກໍບໍ່ໄດ້ມາ ເຖົ້າບ້ານເຮົາ ມາໄລຍະສັ້ນ. ເຄິກວຽກເຄິກງານເຂົາອີກເດ້ ມາກໍໄດ້. ເອົາ ພີ່ນ້ອງເອີຍ ມື້ນີ້ກໍປະມານນີ້ແຫຼະ ພໍໄດ້ຢູ່ໄດ້ກິນ ເຮົາມາເຮັດບ້ານເຮົາ. ເຮັດເພື່ອສາວນ້ອຍເດ້ ຫາເງິນເພື່ອສາວນ້ອຍ ຂອງມັກເນາະ. ຂອງມັກ.